ໃນວັນທີ 8 ທັນວາ 2025 ກົມຊ່ວຍສະຫະກອນໄດ້ໄຂກອງປະຊຸມໃຫຍ່ຄັ້ງທີ 5 ໜ່ວຍພັກຮາກຖານຂອງກົມຂຶ້ນຢ່າງເປັນທາງການ ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ສັນຕິພາບ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງການເງິນ, ສະຫາຍ ອຸບັນ ສຸພິດາ ຄະນະປະຈຳພັກກະຊວງ ແລະ ສະຫາຍ ບຸນປະເສີດ ສີກຸນລະບຸດ ເລຂາໜ່ວຍພັກຮາກຖານກົມຊ່ວຍສະຫະກອນ, ມີຄະນະໜ່ວຍພັກຮາກຖານ, ສະມາຊິກພາຍໃນໜ່ວຍພັກ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງບົດລາຍງານການເມືອງ, ບົດສຳຫຼວດການນຳພາລວມ ແລະ ບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາຂະແໜງຊ່ວຍສະຫະກອນ, ຊຶ່ງເຫັນໄດ້ຜົນງານອັນພົ້ນເດັ່ນຫຼາຍດ້ານທີ່ສາມາດຍາດມາໄດ້ຕະຫຼອດໄລຍະການຈັດຕັ້ງປະຕິບັດໜຶ່ງສະໄໝຜ່ານມາ. ພ້ອມດຽວກັນນັ້ນ, ຍັງໄດ້ເຫັນດີຮັບຮອງເອົາບົດລາຍງານດັ່ງກ່າວ, ແຜນພັດທະນາຂະແໜງຊ່ວຍສະຫະກອນແຕ່ປີ 2026 ຫາ 2030 ທີ່ຈະຈັດຕັ້ງປະຕິບັດ 5 ປີຕໍ່ໜ້າ ເພື່ອຮັບປະກັນໃຫ້ການຈັດເກັບລາຍຮັບເພີ່ມຂຶ້ນ, ສາມາດຕອບສະໜອງໄດ້ລາຍຈ່າຍງົບປະມານຂອງລັດ ແລະ ການພັດທະນາເສດຖະກິດໃນແຕ່ລະໄລຍະ. ພ້ອມນັ້ນ, ໃນກອງປະຊຸມ, ບັນດາສະມາຊິກພັກຍັງໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກຕັ້ງຄະນະໜ່ວຍພັກຮາກຖານກົມຊ່ວຍສະຫະກອນຊຸດໃໝ່, ຊຶ່ງຜ່ານການປ່ອນບັດສາມາດເລືອກໄດ້ບັນດາສະຫາຍດັ່ງນີ້: ສະຫາຍ ຄຳພັນ ພັນທຸລັກ ເປັນເລຂາໜ່ວຍພັກ, ສະຫາຍ ປອ ສາຍມະໂນລິນ ສິນບັນດິດ ຮອງເລຂາໜ່ວຍພັກ, ປະທານກວດກາໜ່ວຍພັກ, ສະຫາຍ ສຸພັນ ວິລະວົງ ຮອງປະທານກວດກາໜ່ວຍພັກ, ສະຫາຍ ອະນຸວົງ ບົວພັນ ກຳມະການໜ່ວຍພັກ, ສະຫາຍ ເອກະໄຊ ພູທອນສີ ກຳມະການໜ່ວຍພັກ, ສະຫາຍ ນາງ ອາວິນາ ຫຼວງອາມາດ ກຳມະການໜ່ວຍພັກ, ສະຫາຍ ນາງ ບຸນສະຫວັນ ວິໄລສອນ ກຳມະການໜ່ວຍພັກ. ຕອນທ້າຍຂອງກອງປະຊຸມໄດ້ຮັບຟັງການໂອ້ລົມຈາກສະຫາຍ ສັນຕິພາບ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງການເງິນ, ຊຶ່ງສະຫາຍສະແດງຄວາມຍ້ອງຍໍຊົມເຊີຍຕໍ່ການນຳພາຊີ້ນຳຂອງຄະນະພັກຊຸດເກົ່າ ທີ່ໄດ້ນຳພາສະມາຊິກພັກ, ພະນັກງານປະຕິບັດໜ້າທີ່ການເມືອງຂອງຕົນ, ຍາດໄດ້ຜົນງານ ແລະ ຜົນສຳເລັດຫຼາຍດ້ານຜ່ານມາ. ພ້ອມນີ້, ສະຫາຍຍັງຮຽກຮ້ອງໃຫ້ຄະນະພັກຊຸດໃໝ່, ພະນັກງານລັດຖະກອນກົມຊ່ວຍສະຫະກອນ ສືບຕໍ່ນຳພາປັບປຸງແກ້ໄຂຈຸດອ່ອນຂໍ້ຄົງຄ້າງ, ອອກແຮງຄົ້ນຄວ້າເຊື່ອມຊຶມເອົາທິດທາງແຜນການ, ແຜນງານ, ເຊີດຊູຄວາມສາມັກຄີ, ເປັນປຶກແຜ່ນແໜ້ນໜາ, ມີສະຕິຕໍ່ການຈັດຕັ້ງ, ມີລະບຽບວິໄນ, ສືບຕໍ່ຝຶກອົບຮົມຫຼໍ່ຫຼອມຄຸນສົມບັດສິນທຳປະຕິວັດ, ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນ, ເຮັດໃຫ້ການຄຸ້ມຄອງການຈັດເກັບລາຍຮັບຂອງກົມຊ່ວຍສະຫະກອນມີທ່າຫັນປ່ຽນໃໝ່ທີ່ຕັ້ງໜ້າດີຂຶ້ນກວ່າເກົ່າ.